ນີ້ຄືເຮືອນສາວໂສດ. ສົມມຸດວ່າຢູ່ບ້ານນີ້ມີຜູ້ສາວປະມານສາມຄົນສີ່ຄົນ ເຂົາເຈົ້າຈະມານອນນຳກັນຢູ່ນີ້ນະ ຜູ້ສາວ. ແລ້ວຄູ່ບ່າວສາວນັ້ນກະໄປຈີບກັນ ໄປລົມກັນຢູ່ແຕ່ປ່າພຸ້ນໃດ໋. ເອົາ ສະຫຼຸບແລ້ວຈັກຄົນແລ້ວ? ນັບເບິ່ງດູ. ຫ້າ ຫ້າເນາະ. ໂອ້ ໄດ້ຫ້າເມແລ້ວ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍຢູ່ທີ່ເສັ້ນທາງແຍກໄປ ເຮົາໄປໝູ່ບ້ານລຶກລັບ ຫຼືວ່າເອີ້ນບ້ານລັບແລກໍວ່າແມ່ນນະ. ອັນນີ້ຄືເສັ້ນທາງໄປຕາແສງລະໂກ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານນີ້ ຈຸດນີ້ກໍຄືຫ່າງຈາກເສັ້ນທາງດຳມາກະປະມານ 40 ປາຍກິໂລໄດ້ນະ, ຫ່າງຈາກເທດສະບານເມືອງກະ 60 ກິໂລປາຍໆ ປະມານນີ້ນະທຸກຄົນ. ເປັນເສັ້ນທາງທີ່ອອກໄປນີ້ຈະເຊື່ອມຕໍ່ກັບຊາຍແດນຫວຽດນາມ ອອກໄປສູ່ຈຸດສຸມລະໂກ ຫຼືເຂົາເອີ້ນວ່າຕາແສງລະໂກ. ຕໍ່ໄປເລື້ອຍກໍຈະຮອດເຂດຊາຍແດນຫວຽດນາມ ຕົງກັບບ້ານກະຕຽງ ຕາແສງເຮິງຫວຽດ ເມືອງເຮິງຮວະ ແຂວງກວາງຈິ ອອກໄປນີ້ປະມານ 7-8 ກິໂລ ກໍຈະຮອດຫວຽດນາມນະ ຖ້າເຮົາໄປນີ້. ແຕ່ເຮົາຊິໄປມື້ນີ້ ຊິມຸ່ງໜ້າໄປທາງນີ້ທຸກຄົນ ເສັ້ນທາງລ້ຽວຊ້າຍໄປເລີຍ. ເຮົາໄປນີ້ປະມານ 11-12 ກິໂລນີ້ ກໍຈະຮອດໝູ່ບ້ານ ຫຼາຍໆໝູ່ບ້ານເດ້ ຊິມີບ້ານລະໂກ ບ້ານລະໂກເກົ່າ ແລ້ວກໍບ້ານລະປຳ ບ້ານປະຍຸຍເຕີ ປະຍຸຍເໜີ ແລ້ວກໍບ້ານບູ ບ້ານລະແຕບ ມີຢູ່ຫົກຄຸ້ມບ້ານ ຫົກບ້ານ ເປັນບ້ານຍ່ອຍ ເປັນບ້ານຊົນເຜົ່າບຣູ ທີ່ໃຊ້ຊີວິດຕາມພູຜາປ່າດົງທຸກຄົນນະ ເປັນບ້ານຂອງເຜົ່າບຣູເບິດໂນນ ເຊື່ອຖືຜີນະ. ເຮົາໄປນີ້ຈະມີໄຟຟ້າໃຊ້ ແລ້ວກະມີສັນຍານອິນເຕີເນັດ ມີສັນຍານໂທລະສັບນະ ກໍຄືໝູ່ບ້ານທີ່ຕັດຂາດຈາກໂລກພາຍນອກກໍວ່າແມ່ນ. ແຕ່ວ່າຂ້ອຍໄປຕັ້ງແຕ່ 2 ປີກ່ອນແລ້ວນະ ມີມື້ນີ້ກະຊິໄດ້ເຮົາໄປຕາມຕິດວິຖີຊີວິດລອງເບິ່ງ ໄປເບິ່ງວ່າເສັ້ນທາງສະດວກ ຫຼືເສັ້ນທາງຫຍຸ້ງຍາກ ກໍເຮົາໄປເບິ່ງນຳກັນທຸກຄົນ. ເວລາຕອນນີ້ກໍຄືຕອນ 12 ໂມງເຄິ່ງນະທຸກຄົນ ເປັນຕອນທ່ຽງໆພໍດີເລີຍ. ເຮົາເດີນທາງມາແຕ່ບ້ານເຟືອງ ບ້ານທີ່ເຮົາກິນຂະໜົມນະ ເຮົາກໍຊິເດີນທາງຕໍ່ໄປ. ມື້ແລງເຮົາຊິໄປນອນຢູ່ພຸ້ນແຫຼະ ຮອດບ້ານອັນບູລະແຕບໜ້າຈະຄ່ຳນະ. ເອົາ ເປັນເລື່ອງເຮົາຕິດຕາມກັນທາງໄປກັບບ່າວໃຈ Channel ທຸກຄົນນະ ຄືເກົ່າຄືເດີມ. ໄປຕິດຕາມກັນ ທາງເຮົາໄປນີ້ ພວກເຮົາຊິໄດ້ປະສົບພົບພໍ້ກັບບ້ານເພິ່ນເລີຍ ເຂົາເອີ້ນບ້ານລະໂກເກົ່າທຸກຄົນນະ ບ້ານລະໂກ ບ້ານດັ້ງເດີມນະ. ອີກຕໍ່ມາໄລຍະໜຶ່ງ ເຂົາເຈົ້າຊິຍ້າຍໄປຢູ່ບ້ານ ຕັ້ງບ້ານໃໝ່ ເຂົາເອີ້ນວ່າບ້ານມະນາຍ ໂຕນັ້ນຈະເປັນບ້ານທີ່ໃຫຍ່ໄດ໋ ໂຕນັ້ນປະມານ 400-500 ກວ່າຄົນນີ້ແຫຼະນະ ປະຊາກອນຫຼາຍທຸກຄົນ. ບ້ານນີ້ເປັນບ້ານເກົ່າ ບ້ານດັ້ງເດີມນີ້ ຫຼັງຄາເຮືອນປະມານ 10 ປາຍຫຼັງຄາເຮືອນ. ມື້ນີ້ຊິພາບ່າວໃຈ Channel ຢູທູບເບີສາຍບຸນ ໄປທ່ຽວວິຖີຊີວິດແບບເດີມໆກ່ອນ ເປັນບ້ານປ່າບ້ານດົງ. ຕາຂ່າຍໄຟຟ້ານີ້ມັນຈະໄປຮອດບ້ານທຳອິດ ນັ້ນກໍຄືບ້ານລະໂກເກົ່ານະ. ຮອດນີ້ກໍຈະເບິດ ຕາຂ່າຍໄຟຟ້ານີ້ກໍຈະຢຸດທັນທີເລີຍ. ເສັ້ນທາງສາຍນີ້ນີ້ ຍາມໜ້າຝົນນີ້ມີເຍອະພັນລະນານະ ເນື່ອງຈາກວ່າເສັ້ນທາງມັນໂຫດ ມັນມື່ນ ຂີ້ດິນແຖວນີ້ເປັນດິນແດງ ທາງດິນແດງ ຖະໜົນດິນແດງນີ້ ແຖວນີ້ມັນຈະເປັນດິນດະ ບ້ານເຮົາເອີ້ນວ່າດິນດະ ມັນຈະຕິດບັນດາຕີນລົດຕ່າງໆນະ ແລ້ວກໍມື່ນ. ເຮົາໄປນີ້ຈະເປັນບ້ານນ້ອຍໆນະ ດຽວເຮົາໄປເບິ່ງກັນ ເຂົາເອີ້ນວ່າບ້ານລະໂກເກົ່າ. ມານີ້ຈະມີຫຼັງຄາເຮືອນຫຼັງຄາໜຶ່ງ ຕາໂຕເຫຍປານໃດ. ອັນນີ້ ພູມສັນຖານແຖວນີ້ລ້ວນແລ້ວແຕ່ເປັນພູຫົວໂລ້ນແຖວນີ້ ຮະ ພູຫົວໂລ້ນຫຼາຍ ເພາະວ່າໃນຍຸກສົງຄາມນະ ໄດ້ມີລະເບີດເຄມີທຳລາຍຕົ້ນໄມ້ ຖິ້ມໃສ່ແຖວຫົວພູ ມີແຕ່ຂຸມບົມທັງນັ້ນເລີຍ ກໍເຮັດໃຫ້ຕົ້ນໄມ້ນີ້ດັບໄປ ໃນຍຸກສົງຄາມປົດປ່ອຍຫວຽດນາມປະມານນີ້. ອັນນີ້ເຂົາເອີ້ນວ່າບ້ານລະໂກ ບ້ານລະໂກເກົ່າທຸກຄົນ. ເຮົາຊິແວະຊົມເບິ່ງກ່ອນ ມີໄຟຟ້າໃຊ້ໄດ້ບ້ານ ໂຄງການວິດຖ່າຍກຳລັງມາຮອດ ທໍ່ນ້ຳ ທໍ່ຮ່ອງນ້ຳເຂົາເຈົ້າເອົາມາ. ນີ້ເດ້ບ້ານເຮືອນ. ມີບໍລິສັດນ້ຳປະປາມາຮອດບ້ານນີ້ໄດ໋. ສະແດງວ່າຄວາມຈະເລີນນີ້ມາຮອດແຕ່ບ້ານນີ້ແຫຼະ ແຕ່ເສັ້ນທາງເຮົາມາໝູ່ບ້ານນີ້ຄ່ອນຂ້າງຍາກຢູ່ໜ້ອຍໜຶ່ງເດີທຸກຄົນເດີ. ເປັນເຮືອນແປ້ນ ເຮືອນທີ່ແໜ້ນໜາຖາວອນແຫຼະ. ເອົາ ຕອນນີ້ເຮົາຢູ່ທີ່ບ້ານລະໂກເກົ່າທຸກຄົນນະ ເປັນບ້ານດັ້ງເດີມ ບ້ານເກົ່າບ້ານແກ່ຂອງບ້ານລະໂກຫັ້ນລະນະ. ເຂົາເອີ້ນວ່າ ພາສາບຣູເຂົາເອີ້ນວ່າວິນລະໂກນະ. ຊິມີບ້ານລະໂກແທ້ອີ່ຫຼີ ເກົ່າດັ້ງເດີມອີ່ຫຼີ ລະແມ່ນບ້ານລະປຳພຸ້ນ. ຢູ່ບ້ານລະປຳແຕ່ກີ້ມັນຈະເປັນບ້ານທີ່ໃຫຍ່ໄດ໋ ປະມານ 40-50 ຫຼັງຄາເຮືອນພຸ້ນແຫຼະ ໃນຍຸກແຕ່ກີ້ນະ. ຕໍ່ມາໄລຍະໜຶ່ງກໍຍ້າຍມາຢູ່ພີ້ ກໍເຊີຊື່ວ່າບ້ານລະໂກຢູ່ນີ້. ບ້ານແທ້ລະແມ່ນບ້ານລະປຳພຸ້ນແຫຼະ ບ້ານດັ້ງເດີມຂອງເຂົາ. ຍ້າຍມາຢູ່ນີ້ກໍເຊີຊື່ວ່າບ້ານລະໂກ ກໍຕັ້ງຢູ່ຟາກຫ້ວຍເບື້ອງນັ້ນນະ. ຊິມີແມ່ນ້ຳຫ້ວຍຕຶງໄຫຼຜ່າກາງໝູ່ບ້ານນະ ເອີ້ນວ່າບ້ານລະໂກລະຢູ່ນີ້. ຕໍ່ມາອີກໄລຍະໜຶ່ງ ເຂົາເຈົ້າກໍຍົກຍ້າຍໄປອີກ ອົບພະຍົບໄປຕັ້ງບ້ານເຮືອນຢູ່ ຍັບໆໄປຄືຈຸດສຸມພຸ້ນລະ ກໍເຊີຊື່ວ່າບ້ານມະນາຍຢູ່ພຸ້ນ. ແຍກອອກມາເປັນຢູ່ສາມຄຸ້ມນີ້ເນາະ. ກາຈຳພໍ່ບ້ານນີ້ກໍຄືບ້ານລະໂກທຸກຄົນເອີຍ. ອັນນີ້ເປັນບ້ານອີກບ້ານໜຶ່ງ ຄຸ້ມໜຶ່ງນະ ມີໄຟຟ້າໃຊ້ລຽບຮ້ອຍ ເປັນບ້ານຊົນເຜົ່າຕີ. ອັນນີ້ຄືໂຄງການທາງດ້ານຫ້ອງການສາທາລະນະສຸກເມືອງ ນັ້ນກໍຄືໂຮງໝໍຫັ້ນລະ. ເຂົາເຈົ້າກໍສະໜອງທໍ່ ສະໜອງຮູວິດ ເອົາມາໃຫ້ພີ່ນ້ອງເຮົາ ຊາວພູດອຍເຮົານີ້ ໃຫ້ໄດ້ຂຸດ ໃຫ້ໄດ້ມີຫ້ອງນ້ຳໃຊ້ທຸກຄົນ. ກຳລັງລິເລີ່ມແລ້ວ ກຳລັງເອົາທໍ່ມາ. ເຂົາເຈົ້າກໍຕິດຕາມປະເມີນໂຄງການໄປເລື້ອຍໆນະ ປຸກລະດົມຊາວບ້ານໃຫ້ໄດ້ເຮັດວິດຖ່າຍ ໃຫ້ໄດ້ມີສົ້ວມຖ່າຍທຸກໆຄອບຄົວນະ. ເອົາ ມາຮອດບ້ານນີ້ປຶບ ໜ້າບ້ານສະອາດງາມຕາທຸກຄົນ ມີໄຟຟ້າໃຊ້ ມີສັນຍານໂທລະສັບ ມີອິນເຕີເນັດລຽບຮ້ອຍ. ແຕ່ເຮົາມາຮອດຕອນສວາຍໆ ກໍເລີຍບ້ານນີ້ກໍງຽບເຫງົາໄປແດ່. ງະຄັນໄດຄັນດາງໄວ້ລະ ຊາວບ້ານນີ້ໄປກົ້ນມັນຕົ້ນ ໄປເອົາແຄມນີ້ ຍາມນີ້. ອັນນີ້ຄືເຮືອນຍາຕິພີ່ນ້ອງຊົນເຜົ່າບຣູ ອັນນັ້ນຈະເປັນເລົ້າເຂົ້າຂອງເຂົາເດີ ໂຕນັ້ນເດີ ເລົ້າເຂົ້າຊົນເຜົ່າຕີນະ. ໝູ່ບ້ານນີ້ເປັນໝູ່ບ້ານທີ່ເປັນຂອບເຂດທີ່ຕິດກັບເຂດອາກາດໜາວຄືກັນນະ. ສະນັ້ນຈະຕົກຢູ່ໃນເຂດ 4 ເດືອນແດດ 8 ເດືອນຝົນຄືກັນ. ຂະໜາດມື້ນີ້ເຮົາມາໃນບັນຍາກາດທີ່ວ່າແດດ ແຕ່ກໍຍັງມີສາຍລົມເຢັນໆ ອາກາດໜາວໆໄດ໋. ອັນນີ້ຈະເປັນເຮືອນຜູ້ເຖົ້າ ເຮືອນແມ່ ຮະ ແລ້ວຫຼັງໂຕນ້ອຍໆນີ້ ຂ້ອຍຊິພາທຸກຄົນໄປເບິ່ງເດີ. ຫຼັງນ້ອຍໆນີ້ຈະເປັນເຮືອນສາວໂສດນະ. ນີ້ຄືເຮືອນສາວໂສດ. ສົມມຸດວ່າຢູ່ບ້ານນີ້ມີຜູ້ສາວປະມານສາມຄົນສີ່ຄົນ ເຂົາເຈົ້າຈະມານອນນຳກັນຢູ່ນີ້ນະ ຜູ້ສາວນະ. ຜູ້ເປັນແຊເປັນສາວອາຍຸ 17-18 ປີ ເຂົາເຈົ້າກໍມານອນຢູ່ນີ້ແຫຼະ. ແລ້ວຜູ້ບ່າວຢາກມາລົມ ເຂົາເຈົ້າກໍມາລົມກັນຢູ່ນີ້. ເຮົາຈະສັງເກດເຫັນຈະມີຖົງເຂົ້າໜົມທີ່ຕົກເຮຢູ່ໃນພື້ນ ມີຖົງເຂົ້າໜົມ ແລ້ວກໍມີບາງຄັ້ງກໍຈະມີແກັດເບ ເພາະວ່າວັດທະນະທຳຂອງເຂົານີ້ ເວລາໄປລົມຜູ້ສາວນີ້ ເຂົາເຈົ້າຈະຊື້ເຂົ້າໜົມໃຫ້ຜູ້ສາວກິນນະ. ຖ້າຜູ້ສາວຂາຍເບກໍຈະອຸດໜູນຜູ້ສາວພ້ອມ. ຫັ້ນເດ ເຫັນນະ ບ່ອນນອນ ເຫັນແຕ່ບ່ອນນອນເຂົາ ເຫັນແຕ່ຜ້າຫົ່ມເຂົາເຈົ້າລະ. ເຮືອນຜູ້ສາວໂສດທຸກຄົນນີ້ ເປັນເລີຈັ່ງເອີ້ນວ່າສາວໂສດ. ທຸກຄົນທີ່ມີຖານະໂສດນະ ເຂົາເຈົ້າຈະມານອນນຳກັນຢູ່ນີ້ແຫຼະ. ບາງເທື່ອກໍແມ່ຮ້າງແມ່ໝ້າຍມານອນນຳກັນຢູ່ນີ້. ເວລາຜູ້ບ່າວຢາກມາລົມກໍຕ້ອງໄດ້ມາຈີບກັນຢູ່ນີ້ແຫຼະນະ. ຜູ້ສາວສອງສາມຄົນນີ້ກະ ຖ້າວ່າເຮົາມັກຜູ້ໃດ ເຮົາກໍຕ້ອງມາລົມຜູ້ນັ້ນ. ອັນນີ້ເຮົາມາເຫັນສະພາບເຮືອນແບບນີ້ນີ້ ກໍຖືວ່າຄວາມເປັນດັ້ງເດີມ ຮີດຄອງດັ້ງເດີມຍັງປົກປັກຮັກສາໄວ້ຢູ່ນະ. ເນື່ອງຈາກວ່າເປັນແນວໃດເຂົາຈັ່ງມານອນຢູ່ພີ້ ຄືທຸກຄົນຮູ້ຈັກ ແລະກະຫຼາຍໆວິດີໂອຂ້ອຍກໍໄດ້ເວົ້າສູ່ຟັງວ່າ ຊົນເຜົ່າບຣູນີ້ເຂົາເຈົ້າເຮັດເຮືອນໂລ່ງ ບໍ່ມີຫ້ອງ ບໍ່ໄດ້ ຈະແຕກຕ່າງກັບເຜົ່າຜູ້ໄທເຮົາ ເຜົ່າລາວເຮົາ. ໃນການເຮັດເຮືອນນີ້ ເຂົາເຈົ້າຈະເຮັດເປັນລັອກ ເປັນລັອກ ເປັນຫ້ອງ ເປັນຫ້ອງ ເປັນໂຊມເພີໂຊມມັນ ໃຫ້ລູກເຮົາແດ່ ໃຫ້ເຂົາເຈົ້າມີຄວາມເປັນສ່ວນໂຕໃນການນອນ ໃນການໃຊ້ຊີວິດຢູ່ໃນເຮືອນ. ແຕ່ວ່າເຂົາເຈົ້ານີ້ ເຂົາເຈົ້າເຮັດເຮືອນໂລ່ງໄປເລີຍ ທັງເຄື່ອງທັງຂອງ. ຖ້າວ່າເຮັດເຮືອນເຍີະ ເຂົາເຈົ້າກໍມີຕົ້ນທຶນ ເຂົາເຈົ້າເຮັດແບບນີ້ລະ. ຕັ້ງແຕ່ສະໄໝປູ່ຍ່າຕາຍາຍ ແຕ່ສະໄໝດຶກດຳບັນມາ ເຂົາເຈົ້າກໍເຮັດເຮືອນໂລ່ງເລີຍ ດັງໄຟຢູ່ເຮືອນ ກາງເຮືອນ. ສະນັ້ນຜູ້ທີ່ເປັນລຸ ຜູ້ທີ່ເປັນຜູ້ຊາຍ ທີ່ເປັນຜູ້ບ່າວ ເປັນຜູ້ສາວ ເປັນແມ່ຮ້າງນາງໝ້າຍກໍຕາມນະ ທີ່ວ່າຢູ່ໃນຄອບຄົວ ຖ້າວ່າຊິນອນເລີກ ກີນ ພໍ່ແມ່ກໍນອນນຳກັນຢູ່ຫັ້ນແລ້ວນະ. ຄວາມເປັນສ່ວນໂຕນີ້ມັນກໍມີໄດ໋ທຸກຄົນ. ເຂົາເຈົ້າກໍເລີຍມາ ພໍ່ຫຼືແມ່ກໍໄດ້ປຸກເຮືອນໃຫ້ເຂົາເຈົ້າເປັນຕູບທີ່ຫ່າງຈາກເຮືອນໃຫຍ່ກໍມີໄກປະມານ 5 ແມັດ 10 ແມັດ ປະມານນີ້ທຸກຄົນ. ແລ້ວຜູ້ຊາຍຜູ້ບ່າວຢາກມາລົມ ເຂົາເຈົ້າກໍມາລົມຢູ່ນີ້ແຫຼະທຸກຄົນ ມັກຜູ້ໃດລົມຜູ້ນັ້ນ. ແຕ່ວ່າຢູ່ໃນການລົມຜູ້ສາວຢູ່ນີ້ ຫຼາຍຄົນເຂົານອນນຳກັນເດ້. ກໍລະນີທີ່ມີຜູ້ສາວຫ້າຄົນ ເຮົາລົມເອົາປະມານ 10 ນາທີ ຫຼື 20 ນາທີ ຄົນທີ່ເຮົາຖືກເຈີນະ ແລ້ວຄູ່ບ່າວສາວນະກະໄປຈີບກັນ ໄປລົມກັນຢູ່ແຕ່ປ່າພຸ້ນໃດ໋ ເພື່ອມີເຫຍື່ອໝູ່ຫຼັກໄຫຼ ເວົ້າແນວນັ້ນຊະ. ກໍໄປລົມກັນຢູ່ແຕ່ປ່າ ຕາມຄວາມຮັກຂອງເຂົາຫັ້ນລະ ໄປຢູ່ປ່າ. ບາງຄົນກໍໄປຈົນແຈ້ງ ມື້ເຊົ້າຄ່ອນແຈ້ງ 4 ໂມງແລ້ວກໍມາໄດ໋ ຈະເປັນແບບນີ້. ສະນັ້ນ ບັນດາຄູ່ບ່າວສາວແຕ່ງງານໃໝ່ນີ້ ເຂົາເຈົ້າພົບກັນກະບາງຄົນກະມີຮອດເດືອນ ບາງຄົນກະມີຮອດປີ ກະແຕ່ງງານກັນເລີຍນະ. ເຂົາເຈົ້າພົບກັນຢູ່ໃນໄລຍະສັ້ນ ເປັນແນວໃດຈັ່ງພົບກັນຢູ່ໃນໄລຍະສັ້ນ? ເຂົາເຈົ້າເຊື່ອຖືວ່າ ຖ້າວ່າເຮົາພົບກັນເປັນປີ 2 ປີ ຄືຮີດຜູ້ໄທເຮົາ ຄືຮີດລາວເຮົານະ ເຂົາເຊື່ອຖືວ່າ ເວົ້າຂໍອະນຸຍາດນຳເນາະ ເວົ້າຕາມຄວາມຈິງ ຢ້ານຖືພາຄາທ້ອງ ຢ້ານມີລູກກ່ອນແຕ່ງນະ ເຂົາເຈົ້າປ້ອງກັນໂຕນີ້ໄດ໋. ຖ້າວ່າມີລູກກ່ອນແຕ່ງຈະໄດ້ເສຍຮີດ ເສຍງູ ເສຍຄວາຍ ປະມານນີ້ໄດ໋. ສະນັ້ນ ເອົາກັນແລ້ວ ມັກກັນຜູ້ເລີແລ້ວ ປະມານ 1 ເດືອນ 2 ເດືອນກໍຕາມ ເຂົາເຈົ້າຕ້ອງໄດ້ແຕ່ງງານກັນເລີຍນະ ຈັດງານດອງຕາມປະເພນີຂອງເຂົາ. ອັນນີ້ມາເວົ້າສູ່ຟັງນະ. ອັນເດ ມີອ່າງນ້ຳປະປາໄດ໋ຢູ່ນີ້ ມີບໍລິສັດນ້ຳປະປາມາຮອດ ແຕ່ວ່າຜູ້ບາງຄົນກໍໃຊ້ນ້ຳລິນ ຜູ້ບາງຄົນກໍໃຊ້ນ້ຳສ້າງ ຜູ້ບາງຄົນກໍໃຊ້ນ້ຳປະປາ. ເພາະວ່າຖ້າວ່າເຮົາໃຊ້ແຕ່ນ້ຳປະປາ ມັນກໍໄດ້ເສຍເງິນນະ ເຂົາເຈົ້າຈະມີຄ່າໃຊ້ຈ່າຍນ້ຳໃນແຕ່ລະເດືອນ ແຕ່ລະເດືອນ. ສະນັ້ນເຂົາເຄີຍໃຊ້ຊີວິດຢູ່ກັບທຳມະຊາດແລ້ວ ເຂົາເຈົ້າຈະໃຊ້ນ້ຳລິນ ໃຊ້ນ້ຳຫ້ວຍຕັກເອົາ ເຂົາເຄີຍໃຊ້ແລ້ວ. ນ້ຳປະປານີ້ກໍໃຊ້ບາງຄັ້ງຄາວ. ອັນນີ້ນີ້ຈະເປັນເຮືອນດັ້ງເດີມແທ້ເດີ ເຮືອນບູຮານອີ່ຫຼີອີ່ຫຼໍນັ້ນ ແຕ່ກີ້ເດ ເຂົາເຈົ້າຈະມີໄດ້ໃຊ້ເຫຼັກຕະປູເດ້ ເຮືອນບູຮານອີ່ຫຼີອີ່ຫຼໍນັ້ນແຕ່ກີ້. ອັນນີ້ເປັນຍຸກໃໝ່ແລ້ວນີ້ ທີ່ມີສາຍເອັນມາມັດ ເຂົາເຈົ້າຊື້ມາແຕ່ຫວຽດ. ແຕ່ກີ້ແລ້ວເຂົາເຈົ້າຕັດເອົາຫວາຍຈາກປ່າຈາກດົງມາມັດເລີຍ ໂດຍມີໄດ້ໃຊ້ເຫຼັກຕະປູຈັກເຫຼັ້ມເລີຍໄດ໋ ໃນສະໄໝແຕ່ກີ້ເດ້. ອັນນີ້ຄືເຮືອນບູຮານດັ້ງເດີມແທ້ໆແຫຼະນີ້. ເຂົາຈະມີນັອດຫັນ ເຂົາເຈົ້າຈະໃຊ້ໄມ້ໂຕນີ້ເປັນເສົາຄ້ຳ ແໜ້ນໜາຖາວອນໄດ໋ ປະມານ 5-6 ປີ ມັນຈັ່ງເຢ. ເຂົາຊິເຈາະເປັນຮູແມ່ນບໍ່? ແມ່ນໆໆ ອັນນີ້ຈະເປັນເສົາຄ້ຳເດີ ເຮືອນນີ້ແຫຼະ ເຮືອນຊົງເດີມຂອງພີ່ນ້ອງເຜົ່າເຕ ເຮົາເອົາມາໃຫ້ເບິ່ງ. ເຕາະປະຕູເຮົາສອງທາງ. ບ້ານນີ້ກໍເປັນບ້ານໜຶ່ງທີ່ມີທຳເລ ມີສວນກາເຟນະ ມີສວນກາເຟ ມີສວນຢາ ປະໄມ່ໄດ້ ແມ່ນຄືສວນຢາ. ໂອ້ ເຮືອນແປ້ນຫຼາຍຫຼັງແລ້ວ ມາປີນີ້ ຂ້ອຍມາໃນປີກ່ອນໆ ລະເຮືອນແປ້ນຫຼັງນີ້ບໍ່ທັນມີໃດ໋. ມາປີນີ້ຖືວ່າການປ່ຽນແປງພໍພຽງແຕ່ອາຄານສະຖານທີ່ ເຮືອນຊານບ້ານຊ່ອງເທົ່ານັ້ນ ແຕ່ວິຖີຊີວິດຍັງເປັນດັ້ງເດີມຄືເກົ່ານະ ຍັງຕັກນ້ຳຕຳເຂົ້າຄືເກົ່າ. ບ້ານສວນ ບ້ານເຈົ້າ ອໍ ຢູ່ເຮືອນເອົາຫຼານເນາະ. ອໍ ກີ້ເຈົ້າ. ໂອ້ ນັ້ນລະເຈົ້າ ແຕ່ລະເຈົ້າ. ເອີ ລູກຫຼານຫຼາຍເນາະ. ຜູ້ ອັນນັ້ນກໍແມ່ນລູກຫຼານ ກີ້ໄດ້. ຜູ້ຂຶ້ນຫົວກໍມີ. ເອົາ ນີ້ໃນຊ່ວງໜ້າແລ້ງໆນີ້ ຊາວບ້ານນີ້ກໍຈະປູກຜັກຢູ່ຕາມກາງບ້ານ ແລ້ວກໍປູກເຮັດສວນຢາ. ອັນນີ້ຄືຊ່ວງເວລາທີ່ເຂົາເຈົ້າວ່າງໃນການເຮັດໄຮ່ປູກເຂົ້າ ວ່າງໃນການປູກມັນຕົ້ນ ເຂົາເຈົ້າຈະຫັນໜ້າມາສູ່ເຮັດສວນ ເຮັດສວນປູກຜັກ ປູກເພື່ອປູກຢາສູບ ປູກກາເຟ ປູກມັນຕົ້ນໄປນຳອັນນີ້ແຫຼະທຸກຄົນ. ນີ້ຜັກເຂົາເຈົ້າກໍຈະມີຜັກສະຫຼັດ ຜັກເທເນຍ ຄ້າຍໆຄືບ້ານເຮົາທຸກຄົນ ແຕ່ເຂົາເຈົ້າໃສ່ຝຸ່ນແບບປອດສານພິດເດີ ບໍ່ໄດ້ໃສ່ປຸຍໃດ ເຂົາໃສ່ຝຸ່ນຂີ້ເປັດ ຂີ້ໄກ່ ຂີ້ງົວ ຂີ້ຄວາຍຈັ່ງຊີ້ແຫຼະ. ນີ້ ຜູ້ໝາກກາເຟນີ້ກໍຫຼາຍ ແຕ່ວ່າເຂົາເຈົ້າກໍບໍ່ໄດ້ເຮັດແບບຢູ່ເຂດຊາຍແດນໃດ. ຢູ່ຊາຍແດນນີ້ເຂົາເຈົ້າຕັ້ງມົກຕັ້ງເຈີເຮັດຈົນດີເປັນສວນເລີຍ ເປັນເຮັກຕາເລີຍ ກໍເລີຍມີລາຍຮັບ ກໍເລີຍໄດ້ຂາຍ. ແຖວນີ້ເຂົາເຮັດພໍແຕ່ມີເນື້ອທີ່ ມີເນື້ອທີ່ນ້ອຍ ປູກນ້ອຍທຸກຄົນ. ບ້ານລະໂກເກົ່າເປັນບ້ານໜຶ່ງທີ່ມີເຮືອນຊານແບບດັ້ງເດີມຫຼາຍເດ້ທຸກຄົນເດ້ ເຫັນບໍ່? ສ່ວນຫຼາຍກໍເຮືອນຝາໄມ້ເຕາະເຄາະໄມ້ລືມ ເຮືອນພໍ່ເຮືອນແມ່ກໍຢູ່ພີ້ ເຮືອນລູກ ຊາຍກັບລູກເຂີຍກໍຢູ່ແບບນີ້ ນີ້ເຂົາເຈົ້າແຍກກັນຢູ່ ແຕ່ວ່າແຕ່ງຢູ່ຄູ່ກິນນະ ເຮັດຢູ່ນຳກັນ ຢູ່ນຳກັນ ກິນນຳກັນທຸກຄົນ ແຕ່ວ່ານອນເຮືອນຄົນລະຫຼັງ ຈັ່ງຊີ້ແຫຼະ ຕາມສະພາບຊີວິດການເປັນຢູ່ຂອງແຕ່ລະທ້ອງຖິ່ນມີຄືກັນນະ ນີ້ເດ້ ອໍ ຫຼາຍໆຫຼັງຄາເຮືອນຢູ່ເທິງພີ້ ໂອ້ ເຂົາເຈົ້າລ້ຽງໝານີ້ຫຼາຍ ແຖວນີ້ເຂົາເອີ້ນວ່າອາຈໍ້. ໂອ້ ດອກແຄມນີ້ມາ ມີເກືອບທຸກບ້ານເລີຍ ດອກແຄມ. ຕາດອກເກ ຕາລົກດ້ວຍບໍ່? ອໍ ສານຄອກໄກ່. ຕາລົກດ້ວຍຄືສານຄອກໄກ່. ໃບຊະໂນບຣັວເນາະ ໂດນນຳນະ. ຜູ້ເຖົ້ານີ້ຢູ່ເຮືອນເອົາຫຼານລະສານຕຸ້ມເປັດຕຸ້ມໄກ່ ສານຄອງ ສານກະບຸງກະຕ່າໄປ. ນີ້ເຮືອນລູກເຮືອນຫຼານເພິ່ນກໍອ້ອມແອ້ມແຖວນີ້ແຫຼະ. ສ່ວນຫຼາຍກໍເປັນເຮືອນອ້າຍເຮືອນນ້ອງທີ່ສ້າງຄອບຄົວແລ້ວກໍແຍກຄອບຄົວອອກໄປເຮັດເຮືອນຫຼັງໃໝ່ ໃຫ້ເຂົາເຈົ້າຢູ່ເພື່ອຢູ່ມັນ ແຍກຍ້າຍກັນທຳມາຫາກິນ. ຢູ່ນຳກັນຫຼາຍກໍສັງຄົມມັນແອອັດທຸກຄົນ. ພຸ້ນບ່ອນໄວ້ຟືນເຂົາເຈົ້າ ກວ້າງຂວາງເດ້ ຢູ່ເທິງດົງນາປະເປິງຕິ. ອໍ ນາສະອຳ. ອໍ ຢູ່ພຸ້ນນີ້ເປັນດົງເຮືອນຮ້າງແລ້ວເນາະ. ອໍ ເປັນເຮືອນຮ້າງແລ້ວ. ຢູ່ເທິງຈະເປັນເຮືອນຮ້າງ ມີເພື່ອຢູ່ແລ້ວ. ເປັນຈັ່ງໃດສະພາບ ແຕ່ງງານລຽບຮ້ອຍປີນີ້? ແຕ່ງແລ້ວ. ໂອ້ຍ ໂສດບໍ່ເຫິງເນາະ. ມັນໜາວເນາະ ຍາມໜາວເນາະ ຂະໝັ້ງເນາະ. ບໍ່ ຍາມອຸ່ນໄຄນຳ. ອໍ ເອົາມາແຕ່ໃສຜູ້ນີ້ ອາຍະນີ້? ເອົາບ້ານເຟືອງ. ເອົາ ສະຫຼຸບແລ້ວຈັກຄົນແລ້ວ? ນັບເບິ່ງດູ. ຫ້າ ຫ້າເນາະ. ໂອ້ ໄດ້ຫ້າເມແລ້ວ. ແຕ່ລະຄົນໄດ້ລູກເບິດບໍ່? ບໍ່ໄດ້. ໄດ້ລູກຈັກຄົນ ໄດ້ລູກນຳກັນນີ້? ຫ້າຄົນຫ້າລູກເລີຍບໍ່? ບໍ່ແມ່ນ. ອໍ ລູກເຂົາ ຜູ້ບາງຄົນກໍລູກຕິດມານຳ. ອໍ ຜູ້ນີ້ແຕ່ງງານລຽບຮ້ອຍ ຄອບຄົວສົມບູນແບບແລ້ວ ບໍ່ໄດ້ຢູ່ຜູ້ດຽວເນາະ. ເຮົາມາປີກ່ອນໆນະ ອ້າຍເພິ່ນຢູ່ເຮືອນຫັ້ນ ເມເມືອປະ. ເມເມືອປະ ປະເມນຳກັນ ລີລີເຮີມ. ຢ່າໄປເວົ້າກັບເຂົານະຜູ້ດຽວເດ້ ສະເໝີພາບກັນ ປະນຳກັນ. ເອົາ ໄດ້ເມໃໝ່ແລ້ວ. ເອົາ ຍິນດີນຳ ສ້າງຄອບຄົວໃໝ່ດີກວ່າຢູ່ຜູ້ດຽວ. ໂອ້ ອ້າຍເພິ່ນກໍຕັ້ງບ່ອນເຮືອນ ແລ້ວແຕ່ເພິ່ນຕັ້ງໜຶ່ງເປາະ ເປາະ ເປາະລາກີ ເນີຣາແອນ ດົງເຍອາຕະກີ. ອໍ ເອົາ ພື້ນຖານການດຳລົງຊີວິດ ສູ້ຊົນໄປໃນແຕ່ລະມື້. ເຫັນບໍ່ ຜູ້ບາງຄົນກໍຕັ້ງບ້ານເຮືອນເລາະຢູ່ຕາມແຄມຫ້ວຍແຄມຮ່ອງຈັ່ງຊີ້ແຫຼະທຸກຄົນນະ. ອີງຕາມເນື້ອທີ່ ນີ້ມີເນື້ອທີ່ທີ່ຮາບພຽງແຖວນີ້. ສ່ວນຫຼາຍເຂົາເຈົ້າເຮັດໄຮ່ກໍເຮັດຕາມໂນນພູຕ່າງໆ ເຮັດເຮືອນຄືກັນ ປຸກເຮືອນປຸກຊານກໍໄດ້ຂຸດໄດ້ກົດລົງມາ ຢູ່ແບບນີ້ແຫຼະ. ເຮືອນກໍຫຼັງນ້ອຍຫຼັງໃຫຍ່ ສະຫຼັບປັບປົນກັນໄປ. ຜູ້ເລີໄດ້ລູກຊາຍກໍເອົາເມມາເຮືອນ ແຕ່ງລູກໃພ້ມາເຮືອນ ແລ້ວກໍປຸກເຮືອນນ້ອຍໆ ໃຫ້ເຂົາຢູ່ແບບນີ້ແຫຼະ. ເຂົາຢູ່ຊາມຊາຊີ້ແຫຼະ ເຂົາມີເຫື່ອມີແຮງ ຄອຍທ້ອນໂຮມເງິນຄຳ ແລ້ວກໍໄປຕັດໄມ້ມາຈາກປ່າຈາກດົງ ໄມ້ກົມ ແລ້ວກໍເຮັດເຮືອນຄ້າຍໆຄືກັນກັບເຮືອນດັ້ງເດີມ ແຕ່ວ່າເຮັດຫຼັງໃຫຍ່ໆໄປຫັ້ນນະ. ສະຫຼຸບແລ້ວເຂົາເຈົ້າກຸມໂຕເອງໄດ້ນະ. ພໍ່ແມ່ພໍພຽງແຕ່ນຳພາຊີ້ນຳເພື່ອເຮັດຊື່ໆ ແຕ່ວ່າຄອບຄົວທີ່ເຂົາເຈົ້ານີ້ເຮັດເອງນະ ເອົາໄອເດຍເອງເຮັດເຮືອນ. ອັນນີ້ກໍເປັນເຮືອນໜຶ່ງທີ່ເປັນໂສດສົງແບບດັ້ງເດີມນະ. ຍາມເຊົ້າມາເຂົາເຈົ້າຈະຕຳເຂົ້າຢູ່ນີ້ ບ່ອນສະຖານທີ່ຕຳເຂົ້າຢູ່ນີ້ລະ ຕຳໃນຍາມເຊົ້າ. ບັນດາຜູ້ທີ່ເປັນລູກໃພ້ ຄືບ່ອນອອກແຮງງານຂອງເຂົາ. ເຮືອນຄູ່ແຝດທີ່ມຸງ ເຮືອນຫຼັງຄາແຝດແບບເຮືອນຜູ້ໄທເຮົາຕະກີ້ລະ. ອັນນີ້ມຸງດ້ວຍຫຍ້າ ແອ້ມດ້ວຍຝາໄມ້ເຮນະ. ຢູ່ຫັ້ນຈະເປັນນ້ຳສ້າງເຂົາເຈົ້າເດີ ຢູ່ຫັ້ນເດີ ນ້ຳສ້າງທີ່ເຂົາເຈົ້າເປັນນ້ຳສ້າງທໍ່ດອກ ຊາວບ້ານແຖວນີ້ມີນ້ຳລິນໃຊ້ນະ ນ້ຳປະປາກະສ່ວນຫຼາຍມັນກະມາໄມ່ໄດ້ປົກກະຕິ. ເຂົາເຈົ້າກໍມາຕັກນ້ຳຢູ່ພີ້ ເປັນນ້ຳສ້າງທໍ່ດອກນະ. ຢູ່ຟາກເບື້ອງນັ້ນຈະເປັນປະມານຫ້າຫົກຫຼັງຄາເຮືອນນີ້ແຫຼະ ກໍມີຫຼາຍໄດ໋. ເປັນບ້ານທີ່ເວົ້າແລ້ວກໍຕົກຢູ່ບ້ານປ່າບ້ານດົງກໍວ່າແມ່ນ ຢູ່ກັນແບບງຽບໆຢູ່ຊີ້ແຫຼະ. ເຂົາເຈົ້າກໍເອົາກະຕຸກນ້ຳມາຕັກເອົາຢູ່ນີ້ ນີ້ນະ. ອັນນີ້ຄືນ້ຳສ້າງທໍ່ເຂົາເຈົ້າເດີ ມຸງຫຼັງຄາໄວ້ຮຽບຮ້ອຍ. ຜູ້ໃດຢາກຕັກກໍມາຕັກຢູ່ນີ້ ຄວາມເລິກນີ້ກໍປະມານ 20 ແມັດນະ. ເອົາ ບ້ານລະໂກ ບ້ານລະໂກເກົ່າ ຜຸພັງໄປເບິດແລ້ວ ຫຼັງຄານີ້ກໍໄດ້ນະ. ເຮືອນດັ້ງເດີມທຸກຄົນ. ອັນນີ້ແຫຼະສະພາບຊີວິດການເປັນຢູ່ຂອງພີ່ນ້ອງຊາວລາວໃນຊົນນະບົດ. ຜູ້ບາງຄົນກໍຮັ່ງມີ ຜູ້ບາງຄົນກໍມີຢູ່ມີກິນ ຫຼາຍໆຄອບຄົວກໍຍັງທຸກຍາກປະໝອງຢູ່. ອັນນີ້ຄືຮູບພາບບັນຍາກາດໃນຍາມທ່ຽງໆເລີຍນະ. ເວລາກໍ 12 ໂມງທຸກຄົນ ທີ່ຊຸມເຮົາເດີນທາງມາຮອດບ້ານລະໂກເກົ່າ. ຄືເຮົາເວົ້າແຫຼະ ບ້ານນີ້ກໍເປັນບ້ານແຫ່ງທີສອງ ທີ່ເຂົາເຈົ້າອົບພະຍົບມາຈາກບ້ານລະປຳນະ ມາຕັ້ງບ້ານເຮືອນຢູ່ນີ້ ຢູ່ທີ່ບ້ານລະໂກເກົ່ານີ້ ເຂົາເອີ້ນບ້ານລະໂກເກົ່ານະ. ພາສາທ້ອງຖິ່ນເຂົາເຈົ້າກໍເອີ້ນວ່າວີລະໂກ. ແຖວນີ້ກໍເປັນບ້ານຂອງຊົນເຜົ່າຕຣີນະ ມີຮີດຄອງວັດທະນະທຳດັ້ງເດີມ ຄ້າຍໆຄືກັນກັບຊົນເຜົ່າຕ່າງໆນັ້ນແຫຼະ ໃນ ສປປ ລາວເຮົາທຸກຄົນ. ບາງຂອງທ້ອງຖິ່ນກໍເປັນຊົນເຜົ່າປະໂກະກະໂດ ກະພຸ້ນແຫຼະ ຕັ້ງຖິ່ນຖານພູມລຳເນົາຢູ່ທາງພາກໃຕ້ຂອງປະເທດລາວນະ. ເອົາ ມື້ນີ້ເປັນບ້ານທີ່ລະໂກນີ້ ເຮົາຊິເດີນທາງເຂົ້າໄປບ້ານຕໍ່ໄປໄດ້ບາດ. ເຮົາຊິເຂົ້າໄປບ້ານລະປຳ ບ້ານປະຍຸຍເຕີ ປະຍຸຍເໜືອ ແລ້ວກໍໄປຈົບຢູ່ທີ່ບ້ານບູລະແຕບທຸກຄົນເລີຍນະ. ເລື່ອງລາວການເດີນທາງເອົາມາຝາກພໍ່ແມ່ພີ່ນ້ອງຕາມເຄີຍ. ຫວັງວ່າທຸກຄົນກໍຈະໄດ້ຮັບຊົມວິດີໂອນີ້ ບາງຄົນກໍໄດ້ຄວາມຮູ້ເລັກໆນ້ອຍໆ ທີ່ຊຸມເຮົາເອົາມາຝາກ ທີມງານເຮົາເອົາມາຝາກຕ້ອນພໍ່ແມ່ພີ່ນ້ອງເຮົາ ທີ່ວ່າຄົນລາວເຮົາທີ່ວ່າໄປພັກພາອາໄສ ໄປຫາເງິນຫາຄຳຢູ່ຕ່າງປະເທດ ຄິດຮອດອະດີດ ຄິດຮອດບ້ານເກີດເມືອງນອນ ຄິດຮອດ ສປປ ລາວ ຄືເກົ່າຄືເດີມ ກໍສາມາດເຂົ້າມາຕິດຕາມຮັບຊົມ ກົດຕິດຕາມ ກົດໄລກົດແຊຊ່ອງ ຜອ ສີຫອມນະ ທາງເຟສບຸກ ແຟນເພຈ ແລ້ວກໍຢູທູບນຳ. ຫວັງວ່າທຸກຄົນຈະມີຄວາມສຸກກັບການຮັບຊົມວິດີໂອ. ສຳລັບວິດີໂອນີ້ກໍມີເພິ່ນຫຼາຍໆທຸກຄົນ ພາທຸກຄົນທ່ຽວຊົມໝູ່ບ້ານຊົນນະບົດ ວິຖີຊີວິດແບບດັ້ງເດີມ ດັ້ງເດີມຂອງຊົນເຜົ່າບຣູຕຣີເຮົາຢູ່ເຂດຊາຍແດນລາວຫວຽດນາມ. ພົບກັນໃໝ່ໃນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.